ເຮົາຈະສາມາດສ້າງກຳໄລໄດ້ບໍ່ເນາະ. ມາລຸ້ນໄປນຳກັນເນາະທຸກຄົນ. ອໍເດີນີ້ເຮົາຈະກົດຂາຍລົງບາດໜຶ່ງເນາະທຸກຄົນເນາະ. ໝັ້ນໃຈແຮງເນາະ ແບບນີ້ເນາະ ຕາມຂາຍລົງບາດໜຶ່ງເນາະ. ໃຫ້ທຸກຄົນສັງເກດເບິ່ງເນາະ ໜຶ່ງມາຄືເຮົາຈະເບິ່ງຈາກວອລຸມ ສອງມາກໍຄືເບິ່ງຈາກເສັ້ນຂອງ EMA ເນາະທຸກຄົນເນາະ. ເມື່ອໃດກໍຕາມທີ່ສອງຢ່າງນີ້ມັນຕົງກັນເນາະທຸກຄົນເນາະ ເຮົາຈະກົດອອກອໍເດີເນາະ. ມາເບິ່ງວ່າເຮົາຈະມີກຳໄລບໍ່ ຫຼືວ່າເຮົາຈະເສຍເນາະທຸກຄົນເນາະ. ມາລຸ້ນໄປນຳກັນເນາະ. ເຮົາຈະປັ່ນຈາກງົບ 700 ປາຍຫຼຽນເນາະ ໃຫ້ຮອດປະມານ 1000 ຫຼຽນ ເຮົາຈະຢຸດເນາະ ເບິ່ງວ່າເຮົາຈະປັ່ນຂຶ້ນໄດ້ບໍ່ເນາະ. ມາເບິ່ງນຳກັນເດີທຸກຄົນເນາະ. ກ່ອນທີ່ເຮົາຈະເທຣດເນາະ ເຮົາຈະເບິ່ງຕະຫຼາດກ່ອນເນາະ. ວິນໄປເນາະ ອໍເດີນີ້ວິນໄປ. ເຮົາຈະເບິ່ງຕະຫຼາດກ່ອນປະມານຈັກ 1 ນາທີ ຫຼືວ່າ 2 ນາທີ ເພື່ອຈະຮູ້ແນວໂນ້ມຂອງຕະຫຼາດເນາະ ວ່າມັນຈະໄປໃນທິດທາງໃດເນາະ. ຫຼັງຈາກນັ້ນເຮົາຈຶ່ງເຂົ້າໄປເທຣດເອົາກຳໄລ. ຖືວ່າວິນໄປເນາະ ເມື່ອກີ້ເນາະ. ກຽມເບິ່ງອໍເດີຕໍ່ໄປເນາະ. ອັນນີ້ຈະເປັນປະຫວັດການເທຣດເມື່ອກີ້ເນາະ ຖືວ່າໄດ້ກຳໄລມາຫຼາຍສົມຄວນເນາະ. ກຽມເບິ່ງໄມ້ນີ້ເດີທຸກຄົນເນາະ. ກໍລະນີທີ່ເສັ້ນມັນເລີ່ມຕັດຂຶ້ນໄປແບບນີ້ ຊື້ເລີຍ. ແບບນີ້ນີ້ໝັ້ນໃຈເນາະທຸກຄົນເນາະ ຕາມຊື້ກັນເລີຍ ເບິ່ງວ່າມັນຈະກັບຂຶ້ນໄປໄດ້ບໍ່ເນາະ. ມາລຸ້ນເບິ່ງນຳກັນເດີທຸກຄົນ. ເມື່ອໃດກໍຕາມທີ່ເສັ້ນສີຂຽວຫັ້ນເນາະ ມັນຕັດຂຶ້ນໄປເນາະ ໝາຍຄວາມວ່າໃນອະນາຄົດຫັ້ນນະ ມັນຈະກັບຂຶ້ນເປັນຂຽວເນາະ. ມາລຸ້ນເບິ່ງວ່າມັນຈະເປັນໄປຕາມທີ່ເຮົາໄດ້ວິເຄາະໄວ້ບໍ່ເນາະ. ຖ້າວ່າທຸກຄົນສັງເກດເບິ່ງດີໆເນາະ ບ່ອນທີ່ເສັ້ນມັນຕັດຂຶ້ນໄປເນາະ ມັນມີໂອກາດທີ່ຈະວິນສູງເດີທຸກຄົນເນາະ. ໜຶ່ງວິນ. ນີ້ຄືປະຫວັດການເທຣດເມື່ອກີ້ເນາະ ໄດ້ກຳໄລເນາະທຸກຄົນເນາະ. ຕອນນີ້ໄດ້ຮອດ 900 ປາຍເນາະ 900 ປາຍ ອີກປະມານ 87 ຫຼຽນເນາະ ຈະຮອດ 1000 ຫຼຽນ ເຮົາຈະຢຸດເນາະ. ອັນນີ້ເປັນສະເຕດເມັນເນາະ ການເທຣດເມື່ອກີ້ເນາະ. ມາເບິ່ງວ່າເຮົາຈະປັ່ນຂຶ້ນໄປຮອດບໍ່ເນາະ 1000 ຫຼຽນເນາະ. ມາລຸ້ນເບິ່ງນຳກັນເດີທຸກຄົນ. ອີກປະມານໄມ້ໜຶ່ງແມ່ນຈະຮອດເນາະ ອີກປະມານໄມ້ໜຶ່ງ ຈາກ 700 ຫຼຽນເນາະ ໄປຮອດ 1000 ຫຼຽນ ກໍຖືວ່າໄດ້ກຳໄລປະມານ 300 ຫຼຽນເນາະ. ມາເບິ່ງອໍເດີນີ້ເນາະ ເຮົາໄດ້ກົດອອກອໍເດີແລ້ວເນາະ. ມາລຸ້ນເບິ່ງວ່າມັນຈະກັບຂຶ້ນໄປໄດ້ບໍ່ເນາະ. ເພາະວ່າຫຍັງ? ເພາະວ່າສັງເກດເບິ່ງແທ່ງທຽນໂຕນີ້ເນາະ ບ່ອນເສັ້ນມັນຕັດຂຶ້ນໄປແບບນີ້ ໝາຍຄວາມວ່າ ເມື່ອໃດກໍຕາມທີ່ເສັ້ນຂອງ EMA ມັນຂະໜານກັນຂຶ້ນແບບນີ້ ໝາຍຄວາມວ່າມັນຈະມີໂອກາດວິນສູງໃນຊ່ວງທຳອິດ. ເບິ່ງວ່າມັນຈະຂຶ້ນໄປໄດ້ບໍ່ເນາະ. ມາລຸ້ນເບິ່ງນຳກັນເດີທຸກຄົນເນາະ. ຄລິບນີ້ບໍ່ໄດ້ແນະນຳ ບໍ່ໄດ້ຊັກຊວນໃຜເນາະ ເພາະວ່າຂ້ອຍພຽງແຕ່ແຊປະສົບການ ແຊບົດຮຽນ ໃຫ້ຫຼາຍໆຄົນໄດ້ເບິ່ງເປັນແນວທາງໃນການວິເຄາະກາຟເນາະ. ຖືວ່າໄດ້ກຳໄລເນາະທຸກຄົນເນາະ ໄດ້ກຳໄລ. ຕອນນີ້ໄດ້ 1028 ຫຼຽນເນາະ ຖືວ່າໄດ້ກຳໄລ ໄດ້ກຳໄລມາຫຼາຍສົມຄວນເນາະ. ໄດ້ກຳໄລເນາະ. ອັນນີ້ຈະເປັນປະຫວັດທີ່ເຮົາໄດ້ເທຣດໄປເມື່ອກີ້ເນາະ ຖືວ່າມີກຳໄລເນາະ. ດຽວເຮົາຈະມາເບິ່ງວ່າມື້ນີ້ເຮົາເທຣດບວກເທົ່າໃດ ຫຼືວ່າໄດ້ຂອງຂວັນບໍ່ ເຮົາຈະມາກົດເບິ່ງເນາະ. ເຮົາເທຣດໄປເມື່ອກີ້ເນາະ ວິນໄປປະມານ 10 ໄມ້ຕິດເນາະ 10 ໄມ້ຕິດ. ຖືວ່າໄດ້ກຳໄລ. ອັນນີ້ເປັນກຣາຟຂອງດອດຄອຍເດີ ດອດຄອຍ ກໍຖືວ່າມີອັດຕາຊະນະຫຼາຍກວ່າເສຍເນາະ ສຳລັບການໃຊ້ລະບົບໂຕນີ້ໃນການເທຣດເນາະ ຖືວ່າໄດ້ກຳໄລເນາະ. ອັນນີ້ຈະເປັນກຳໄລເນາະ ທີ່ເຮົາໄດ້ເມື່ອກີ້ເນາະ ປະມານ 300 ປາຍເນາະ ກຳໄລຈາກການເທຣດເນາະ ເມື່ອກີ້ເນາະ ໄດ້ປະມານ 300 ປາຍເນາະ. ໂອເຄເນາະ ເບິ່ງຂອງຂວັນເນາະ ເບິ່ງວ່າເຮົາໄດ້ຂອງຂວັນບໍ່? ບໍ່ໄດ້ເນາະ ເພາະວ່າມັນບໍ່ໄດ້ຕໍ່ເນື່ອງເນາະ ມັນຫຼາຍໄມ້ຢູ່ ແຕ່ວ່າມັນບໍ່ໄດ້ຕໍ່ເນື່ອງ ກໍເລີຍບໍ່ໄດ້ເນາະ. ໂອເຄເນາະ ສຳລັບມື້ນີ້ແມ່ນເຮົາຈະໄດ້ເອົາໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ດຽວມື້ໜ້າເຮົາຈະມາແນະນຳບົດຮຽນດີໆ ໃຫ້ຫຼາຍໆຄົນທີ່ກຳລັງຕິດຕາມເນາະ ໄດ້ເບິ່ງເນາະ. ນີ້ຄືປະຫວັດເນາະ ປະຫວັດການເທຣດເມື່ອກີ້ເນາະ ວິນໄປປະມານ 10 ອໍເດີຕິດເນາະ ແຕ່ວ່າບໍ່ໄດ້ວິນຕໍ່ເນື່ອງເນາະ ແຕ່ວ່າເຮົາຢຸດຜ່ານໄປກ່ອນ ແລ້ວເຮົາຈຶ່ງໄປເທຣດໃໝ່ ກໍຖືວ່າມີກຳໄລເນາະທຸກຄົນເນາະ. ມື້ນີ້ຖືວ່າບວກ 300 ປາຍເນາະ ຖືວ່າເອົາໄວ້ສ່ຳນີ້ກ່ອນເນາະ ດຽວມື້ໜ້າຈະມາເທຣດໃໝ່ເດີທຸກຄົນເນາະ. ບາຍບາຍ.